1 ປີຜ່ານໄປໄວຫຼາຍສຳລັບຜູ້ຍິງຄົນນີ້ ແລະ ປະຕິບັດໜ້າທີ່ຂອງຕົວເອງໄດ້ຢ່າງງົດງາມ. ເຊິ່ງແນ່ນອນວ່າຜູ້ຍິງຄົນນີ້ທັງເຂັ້ມແຂງ, ແຂງແກ່ນ ແລະ ຊົງພະລັງ. ສະບາຍດີ, ໝີພູ ພິລັນຍາ ທິບພົມວົງ Miss Universe ລາວ 2024. ວິນາທີທີ່ໄດ້ຮັບມົງກຸດໃໝ່ໆ ເປັນອີ່ຫຍັງທີ່ຮູ້ສຶກແບບ ວ້າວ ໃນທີ່ສຸດ 2 ປີເຮົາກໍເຮັດສຳເລັດແລ້ວ. ນ້ຳຕາໄຫຼ. ເປັນຄວາມຮູ້ສຶກທີ່ດີໃຈ, ພາກພູມໃຈທີ່ສຸດເລີຍ. ພາລະກິດແລກເລີຍນັ້ນກໍຄືການລົງຢ້ຽມຢາມສູນຜູ້ພິການ ແລະ ພັດທະນາສີມືແຮງງານແມ່ຍິງລາວ ຮ່ວມກັບໂຄງການຂອງໝີພູເນາະ We All Together ແລະ ກໍມີອົງກອນ Miss Universe ລາວ. ມັນເຮັດໃຫ້ໝີພູໄດ້ຮຽນຮູ້ວ່າມົງກຸດບໍ່ໄດ້ເປັນພຽງແຕ່ຄວາມງາມ, ແຕ່ມັນຄືພະລັງທີ່ສາມາດສ້າງແຮງບັນດານໃຈໃຫ້ກັບຄົນອື່ນໆໄດ້ຢ່າງມີຄວາມສຸກ. ໄດ້ມີໂອກາດເດີນທາງໄປຮ່ວມງານປະເທດໄທ, ແຄມໂບເດຍ ແລະ ປະເທດຫວຽດນາມ. ໄດ້ເປີດໂລກອັນໃໝ່, ໄດ້ຮຽນຮູ້ສິ່ງໃໝ່ໆ ແລະ ກໍໄດ້ເຈີໝູ່ທີ່ໜ້າຮັກກ່ອນທີ່ຈະໄປປະກວດ. ກໍຍັງມີພາລະກິດສົ່ງເສີມເຜີຍແຜ່ທາງດ້ານວັດທະນະທຳຢູ່ໃນປະເທດອິນເດຍ, ຍັງມີປະເທດສະຫະລັດອາເມລິກາ, ຫຼາຍໆຄົນທີ່ໃຫ້ການຕ້ອນຮັບ, ໂດຍສະເພາະແມ່ນຄົນລາວຢູ່ໃນປະເທດສະຫະລັດອາເມລິກາ. ເປັນຄວາມຮູ້ສຶກທີ່ໜ້າຈົດຈຳ. ວ້າວ ເມັກຊິໂກຊິຕີ ເດີນທາງໄກທີ່ສຸດເລີຍໃນຊີວິດນີ້. ນາງງາມເກືອບ 128 ປະເທດທົ່ວໂລກມາລວມຕົວກັນ. ເປັນການປະກວດທີ່ທ້າທາຍທີ່ສຸດເລີຍ. ມີການຝຶກຊ້ອມທີ່ໜັກ ແລະ ກໍຍັງມີໂມເມັນທີ່ເຮົາຮູ້ສຶກວ່າຄົນລາວອີກ 7 ລ້ານກວ່າຄົນທີ່ຍັງສົ່ງກຳລັງໃຈໃຫ້ໝີພູສະເໝີ, ບໍ່ໄດ້ສູ້ຄົນດຽວ. ເວທີນີ້ບໍ່ໄດ້ເປັນພຽງແຕ່ການປະກວດ, ແຕ່ມັນຄືກັບສະຖາບັນແຫ່ງການຮຽນຮູ້, ສົ່ງເສີມ, ຜັກດັນໃຫ້ໝີພູໄດ້ເປັນຄົນທີ່ໃຫຍ່ຂຶ້ນ, ແຂງແກ່ງຂຶ້ນ, ໄດ້ຮູ້ຈັກຄຸນຄ່າຂອງການໃຊ້ຊີວິດໄດ້ຫຼາຍຂຶ້ນ. ສຸດທ້າຍນີ້ ຂອບໃຈບຸກຄົນທີ່ມອບໂອກາດນີ້ໃຫ້ກັບໝີພູ, ອ້າຍຕ້າ, ອ້າຍຍົມ, ທີມງານ Miss Universe ລາວ, ທີມງານຜູ້ຢູ່ເບື້ອງຫຼັງເບິດທຸກຄົນ, ໂດຍສະເພາະແມ່ນຊ່າງແຕ່ງໜ້າ, ທີມງານດີໄຊເນີ ແລະ ທຸກຄົນທີ່ເປັນກຳລັງໃຈໃຫ້. ຂອບໃຈສື່, ຂອບໃຈຄົນລາວທຸກຄົນທີ່ຊ່ວຍຊັບພອດ ເຮັດໃຫ້ການເດີນທາງຂອງໝີພູໃນຄັ້ງນີ້ສົມບູນແບບ ແລະ ໜ້າຈົດຈຳ. ທຸກປະສົບການ, ທຸກບົດຮຽນ, ມັນບໍ່ສາມາດຊື້ໄດ້ດ້ວຍເງິນ. ທັງໝົດເຫຼົ່ານີ້ ມັນຈະເປັນຊັບສົມບັດທາງໃຈ ທີ່ຈະຢູ່ໃນໃຈໝີພູໄປຕະຫຼອດຊີວິດ. ຂໍສຽງຕົບມືດັງໆ ຕ້ອນຮັບ ພິລັນຍາ ທິບພົມວົງ Reigning Miss Universe ລາວ. ນີ້ຄືຜູ້ຍິງທີ່ຊົງພະລັງອີກໜຶ່ງຄົນ ທີ່ພວກເຮົາຢາກບອກວ່າເປັນນາງງາມຈັກກະວານລາວຄົນທີແປດ ແລະ ຕອນນີ້ພວກເຮົາກຳລັງຕາມຫານາງງາມຈັກກະວານລາວຄົນທີເກົ້າ. ແຕ່ຢາກຖາມໝີພູກ່ອນວ່າ ຮູ້ສຶກຈັ່ງໃດແດ່ໃນເຈີນີ້ 1 ປີ? ຕອນນີ້ເຫຼືອອີກບໍ່ພໍເທົ່າໃດນາທີ ກໍຈະໄດ້ອຳລາຕຳແໜ່ງແລ້ວ. ວ້າວ ສຳລັບໝີພູກະເປັນປະສົບການທີ່ສູງສຸດໃນຊີວິດ, ເປັນປະສົບການທີ່ເຮົາບໍ່ສາມາດທີ່ຈະຊື້ໄດ້ດ້ວຍເງິນໄດ້. ສິ່ງທັງໝົດທີ່ໝີພູໄດ້ເຈີໃນການດຳລົງຕຳແໜ່ງຂອງ Miss Universe ລາວ 2024 ເປັນສິ່ງທີ່ ມັນຈະຢູ່ໃນໃຈໝີພູໄປຕະຫຼອດຊີວິດ ແລະ ໝີພູເຊື່ອວ່າມົງກຸດຂອງ Miss Universe ລາວ ບໍ່ໄດ້ເປັນພຽງແຕ່ມົງກຸດ ຫຼື ຕຳແໜ່ງ, ແຕ່ມັນຄືພະລັງທີ່ງົດງາມທີ່ຈະສາມາດສ້າງແຮງບັນດານໃຈໃຫ້ກັບຄົນຄົນອື່ນໄດ້ ແລະ ໝີພູຢາກຝາກໃຫ້ກັບຄົນໃໝ່ທີ່ກຳລັງຈະໄດ້ໃນບໍ່ພໍເທົ່າໃດນາທີນີ້ເນາະ. ຂໍໃຫ້ເຈົ້າເປັນຜູ້ຍິງທີ່ຊົງພະລັງ ແລະ ຊົງຄຸນຄ່າ ແລະ ສາມາດສ້າງປະຫວັດສາດໃຫ້ກັບປະເທດລາວໄດ້ດີທີ່ສຸດໃນອີກປີໜຶ່ງ. ໂດຍ. ຂໍສຽງຕົບມືອີກຄັ້ງໜຶ່ງ. ວ້າວ ມື້ນີ້ຢາກຈະບອກວ່າໝີພູງາມແຮງ, ນ້ອງສາວເຮົາແບບງົດງາມອີ່ຫຼີ ແລະ ຄຣິສຕິນາຮູ້ເລີຍວ່າໝີພູສູ້ມາຫຼາຍຂະໜາດໃດກວ່າຊິມາຮອດຈຸດນີ້ ແລະ ກໍຢາກຈະຖາມນ້ອງສາວວ່າ ປະສົບການໃນການເປັນ Miss Universe ລາວ ນ້ອງສາວປະທັບໃຈຫຍັງທີ່ສຸດເລີຍ? ວ້າວ ສິ່ງທີ່ສຳຄັນທີ່ສຸດໃນການເປັນ Miss Universe ລາວ ແລະ ເປັນສາວຫົວພັນຄົນທຳອິດທີ່ໄດ້ໄປຢືນຢູ່ໃນປະເທດເມັກຊິໂກ ພຣີເຊັນຄຳວ່າລາວ, ປະເທດລາວ ແລະ ທຸງຊາດລາວ ແລະ ນັ້ນແຫຼະເປັນສິ່ງທີ່ໝີພູພາກພູມໃຈທີ່ສຸດຈົນເຖິງປັດຈຸບັນ. ໂອເຄ ຕອນນີ້ຢາກໃຫ້ໝີພູຝາກຫຍັງເຖິງສາວໆ 10 ຄົນທີ່ພວກເຂົາໄດ້ຜ່ານເຂົ້າຮອບມາແລ້ວ ແລະ ຈະໃຫ້ກຳລັງໃຈຫຍັງພວກເຂົາ? ກະຢາກຝາກເປັນກຳລັງໃຈໃຫ້ກັບສາວໆ ທັອບ 10 ເນາະ, ພວກເຈົ້າສະຫງ່າງາມ ແລະ ຊົງຄຸນຄ່າທີ່ສຸດເລີຍ. ຈົ່ງເປັ່ງປະກາຍຄວາມສະຫງ່າງາມອອກມາໃຫ້ສຸດ, ເພາະເວທີນີ້ເປັນເວທີຂອງພວກເຈົ້າແລ້ວ ແລະ ເປັນເວທີທີ່ຈະສ້າງຄຸນຄ່າໃຫ້ພວກເຈົ້າ. ແລະ ສຸດທ້າຍ, ໝີພູຢາກຝາກເປັນກຳລັງໃຈໃຫ້ກັບສາວໆທີ່ຢູ່ທາງດ້ານຫຼັງ. ມື້ນີ້ອາດຈະມີພຽງມົງກຸດພຽງໜຶ່ງດຽວ, ແຕ່ສິ່ງທີ່ຈະຢູ່ກັບພວກເຈົ້າໄປຕະຫຼອດໄປ ກໍຄືເປັນຜູ້ຍິງທີ່ຊົງຄຸນຄ່າ ແລະ ສາມາດເປັນແຮງບັນດານໃຈໃຫ້ກັບຄົນອື່ນໄດ້. ນີ້ຄື ພິລັນຍາ ທິບພົມວົງ Reigning Miss Universe ລາວ.